ໂດຍ ຈັກໜ້ອຍເພິ່ນມາ. ໂອ້ ເພິ່ນນີ້ກໍງາມຢູ່ເດ້ເນາະ. ໂດຍ ງາມຢູ່. ງາມຢູ່ເດ້. ອັນນີ້ກໍຄືເຈົ້າພາບເດ້ນີ້. ເຈົ້າພາບ ເຈົ້າພາບເພິ່ນເນາະ ໂດຍ. ເພາະວ່າສາມຍອດຕ້ອງສາມຖົງ. ໂດຍ ໂດຍ. ກາງຄ່ຳເດ້. ຊິຍົກຕອນກາງຄືນບໍ່? ແມ່ນໆ. ອ້າວ. ຕອນກາງເວັນນີ້ປະມານນີ້ 3 ໂມງນີ້ຊິແຫ່. ແຫ່ ແຫ່ແລ້ວສູ່ຊອຍເລີຍ ເລີ່ມເລີຍນະ ຍົກຕົວຢ່າງ ຊິວຽນ ງ່າຍໆນະ. ວຽນວັດເນາະ ສາມຮອບ. ເພິ່ນຊິຍົກພ້ອມກັນເລີຍສາມຊໍ່ນີ້ ຄືຕອນ 7 ໂມງແລງ. ເຈົ້າ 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 ແມ່ນ. ຍັງບໍ່ທັນໄດ້ທຳຄວາມສະອາດຢູ່ເນາະ. ຍັງ ຍັງ. ແຕ່ວ່າເພິ່ນຢາກເຮັດຕົວນີ້ກ່ອນ ແລ້ວຈັ່ງຊິທຳຄວາມສະອາດນຳຫຼັງ ຊີ້ບໍ່? ໂດຍ ແມ່ນໆ. ໂອ້ ຕົ້ນແບບນີ້ກໍຖືວ່າໄດ້ມານຳເພິ່ນ. ໂດຍ. ວົງເງິນທີ່ວ່າ ແຕ່ວ່າແມ່ນຳພາມານີ້ກໍຖືກຢູ່ 61 ລ້ານ 9 ແສນ. ສະເພາະເງິນທາງຊຸມເຮົາບໍ່? ໂດຍ ຜູ້ໃຫຍ່ໃຈບຸນເນາະ ທີ່ມີຄວາມສັດທາ ໄດ້ມີການຊ່ວຍເຫຼືອບໍລິຈາກ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພີ່ນ້ອງເອີຍ ມື້ນີ້ມາພົບມາພໍ້ກັນ ມື້ນີ້ເປີດຄລິບມາ ມື້ນີ້ພີ່ນ້ອງເຂົ້າມາຢູ່ວັດບ້ານບຶງກາງເດີພີ່ນ້ອງເດີ. ມາຮອດມາເຖິງແລ້ວພີ່ນ້ອງ ມາຮອດ ປ້າ ເພິ່ນກຳລັງຈັດ ກຳລັງກະກຽມພີ່ນ້ອງ. ມື້ອື່ນເພິ່ນຊິເປັນມື້ເພິ່ນຍົກຍອດຊໍ່ຟ້າຂຶ້ນ. ມື້ນີ້ທາງສາວບຸນກໍເລີຍມາຮອດຈອດເຖິງ ກໍເລີຍມາອັບເດດໃຫ້ທາງຜູ້ໃຫຍ່ໃຈສັດທາເພິ່ນໄດ້ເບິ່ງໄດ້ຊົມນຳກັນເນາະ ແລ້ວກໍທາງ FC ໄດ້ເບິ່ງນຳກັນວ່າບ້ານເພິ່ນຊິເປັນຈັ່ງໃດ. ມື້ນີ້ເພິ່ນກະກຽມພີ່ນ້ອງ ດຽວຊິພາເຂົ້າໄປອັບເດດເບິ່ງນຳກັນເນາະ. ມື້ນີ້ທາງສາວບຸນເດີນທາງມາພີ່ນ້ອງເອີຍ ມາແຕ່ບ້ານ ກະພໍດີຢາກມາອັບເດດໃຫ້ທາງຜູ້ໃຫຍ່ໃຈສັດທາເນາະ ທີ່ເພິ່ນໃຫ້ສາວບຸນເປັນສະພານບຸນໃຫ້ຕັ້ງແຕ່ຊ່ວງທີ່ວ່າມາສົ່ງທອງໃສ ຕອນທີ່ລາວເລີກກັນກັບເມຍ ໃຫ້ເປັນສະພານບຸນໃຫ້. ທາງສາວບຸນກະມາມອບເງິນ ຫຼືວ່າທາງຜູ້ໃຫຍ່ໃຈສັດທາເພິ່ນມີປັດໄຈຫຼາຍໆທ່ານເນາະ ທີ່ລວບລວມກັນກະຖືວ່າຫຼາຍພໍສົມຄວນ ທີ່ເພິ່ນໃຫ້ເປັນສະພານບຸນໃຫ້. ມີທັງຍອດຊໍ່ຟ້າພີ່ນ້ອງ ແລ້ວກະຫຼາຍສິ່ງຫຼາຍຢ່າງທີ່ເພິ່ນສ້ອມແຊມຊິມຫັ້ນແຫຼະ. ຄືມື້ນີ້ເນາະ ເຮົາມາຮອດຈອດເຖິງພີ່ນ້ອງ ດຽວເຂົ້າໄປອັບໄດ້ເບິ່ງໄດ້ຊົມນຳກັນເນາະ. ທາງສາວບຸນກະຂໍຂອບບຸນຂອບຄຸນຜູ້ໃຫຍ່ໃຈສັດທາທຸກໆທ່ານເນາະ ທີ່ໄວ້ເນື້ອເຊື່ອໃຈໃຫ້ເປັນສະພານບຸນໃຫ້ເດີ ຂອບຄຸນຫຼາຍໆເນາະ. ຄືວ່າມື້ນີ້ກະໃນການເດີນທາງໃນຄັ້ງນີ້ພີ່ນ້ອງເອີຍ ທາງສາວບຸນກະຂອບໃຈເນາະ ທາງໄອທີ ທີ່ວ່າເພິ່ນຝາກເງິນມາໃຫ້ທາງນ້ອງ ເປັນການໃຊ້ຈ່າຍໃນການເດີນທາງ. ເພິ່ນຝາກເງິນມາ 200 ດອນພີ່ນ້ອງ ສາວບຸນກະໄປເອົາເປັນເງິນກີບໄດ້ຢູ່ 2 ລ້ານກັບ 180 ພັນ ເອີຍ 4 ລ້ານເນາະ ໄດ້ 4 ລ້ານກັບ 180 ພັນ ຂໍໂທດຂໍອະໄພເວົ້າຜິດພີ່ນ້ອງເອີຍເນາະ. ເພິ່ນວ່າໃຫ້ທາງສາວບຸນນີ້ເປັນການໃຊ້ຈ່າຍໃນການເດີນທາງ ແລະ ເພິ່ນກໍໃຫ້ໝູ່ບຸນນຳແດ່ ໃຫ້ປ່ອນຖົງຫຍັງ ເພິ່ນວ່າຈັ່ງຊີ້ເນາະ ກໍໃຫ້ທຳບຸນທຳທານນຳແດ່ເດີວ່າຊັ້ນ. ເພາະວ່າເຫັນນ້ຳມັນມັນແພງ ອ້າຍເພິ່ນກໍເລີຍວ່າຊິຊ່ອຍຄ່ານ້ຳໝອກນ້ຳມັນ ເພາະວ່າໄປກັບມັນກະ ແຕ່ກ່ອນເຮົາໄປກັບນີ້ເຮົາກໍເຕີມລ້ານໜຶ່ງພີ່ນ້ອງ ບາດນີ້ມັນບໍ່ຄືແຕ່ກ່ອນ ນ້ຳມັນມັນເຄິ່ງຄ່າກັນ. ອ້າຍເພິ່ນກໍເລີຍວ່າຝາກເງິນມາໃຫ້ນ້ອງເນາະ. ຂອບໃຈຫຼາຍໆເດີທາງໄອທີເນາະ ທີ່ວ່າໃຫ້ເງິນໃນການໃຊ້ຈ່າຍນ້ອງໃນຄັ້ງນີ້ເນາະ. ຂໍໃຫ້ໄອທີຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຂໍໃຫ້ອ້າຍຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ. ຜົນບຸນທີ່ອ້າຍໄດ້ທຳມາກໍຂໍໃຫ້ກັບໄປຄ້ຳນຳສູ່ ຂໍໃຫ້ອ້າຍສຸກກາຍສະບາຍໃຈເນາະ ສາທຸ. ກໍຂອບຄຸນຜູ້ໃຫຍ່ໃຈສັດທາເບິດທຸກທ່ານທີ່ໃຫ້ເປັນສະພານບຸນໃຫ້ເນາະ. ຖ້າເບິ່ງຖ້າຊົມນຳກັນພີ່ນ້ອງເອີຍ ມື້ນີ້ກະຊິເຂົ້າໄປອັບເດດເບິ່ງເນາະ ເພິ່ນຕົກແຕ່ງພີ່ນ້ອງ. ດຽວໄປນີ້ເຫັນບໍ່ທຸກຄົນເນາະ ນີ້ເຫັນບໍ່ ອັນນີ້ກະເພິ່ນຕົກແຕ່ງພີ່ນ້ອງເອີຍນີ້ ເພິ່ນຕົກແຕ່ງນີ້ເດີພີ່ນ້ອງເນາະ. ວ່າມີຫຍັງດຽວຊິພາເຂົ້າໄປເບິ່ງນຳກັນພີ່ນ້ອງ. ເປີດນະແມ່. ຕາມເຂົ້າມາ. ງ. ໂອ້ຍ ດີໃຈເບິດ. ໂອ້ ສະບາຍດີ. ໂອ້ຍ ປ້າ ຄືຫຼໍ່ຂຶ້ນແທ້ບາດນີ້ ຮະ? ເງິນຖອນເນາະ. ປ້າ ເປັນຈັ່ງໃດ? ຮະ? ບວດສຶກໃໝ່ບໍ່? ໂດຍ ບວດນຳແມ່ຜູ້ເສຍ. ແມ່ໃຜເສຍ? ປ້າດອກ. ປ້າຄົນໃດ? ປ້າຫຍຸ້ມດອກ ບ້ານຄົນທາງລູກນີ້. ໂອ້ ເພິ່ນເສຍ. ໂດຍ. ໂອ້ ເອົາມາຢືນຢູ່ພີ້ລະ ມັນແດດ. ໂອ້ ບວດ. ໂດຍ. ວ້າ ຄືອ້ວນແທ້ບາດນີ້. ຮະ? ອ້ວນແລ້ວ ບໍ່ໄດ້ເຮັດຫຍັງເນາະ. ບໍ່ໄດ້ເຮັດຫຍັງ. ໂອ້ ເບິ່ງ ເປັນຜູ້ບ່າວເດ້ພີ່ນ້ອງ. ເອົາເມຍແລ້ວ? ຍັງ. ຍັງ. ມີຜູ້ສາວແລ້ວບໍ່? ບໍ່ໄດ້ຄຸຍ ບໍ່ໄດ້ຄຸຍປານໃດນະຜູ້ສາວນີ້. ບໍ່ໄດ້ຄຸຍປານໃດ. ເຂົາບໍ່ໄດ້ຄຸຍນຳ. ເຂົາບໍ່ຄຸຍນຳ. ໂອ້ ພີ່ນ້ອງເອີຍ ເບິ່ງແດ່ ເບິ່ງ ອ້ວນອີ່ຫຼີ ບາດນີ້ໜ້າເຕັມປຸ້ຍລຸຍຢູ່. ເອົາ ກະໄປເຮັດວຽກມາແດ່ ກະເຮັດມັນ. ເຮັດວຽກຫຍັງຊຸມື້ນີ້? ມັນຫຍັງນຳເຂົາ ຮັບຈ້າງນີ້ກະ ພໍໄດ້ຢູ່ພໍໄດ້ໃຊ້ນີ້ແຫຼະນີ້ກະ. FC ຄິດຮອດວ່າຄືບໍ່ເຫັນທອງໃສແຕ່ດົນແລ້ວເດ້ ວ່າຊັ້ນ. ນີ້ເດີພີ່ນ້ອງ ທອງໃສຈອບມາເມື່ອກີ້ນີ້. ຕົກໃຈເນາະ. ຕົກໃຈ. ແນມຫາເຫັນລົດ ວ່າແນມຫາຢູ່ທາງໃດເນາະ. ເອີ ແນມຫາເຫັນແຕ່ລົດອອກມາແຕ່ເຮືອນພໍ່ບ້ານເພິ່ນນະ. ບໍ່. ປ້າ ພີ່ນ້ອງເອີຍ ທອງໃສຄົນໃໝ່ ແຕ່ກີ້ຈ່ອຍດຳ ບາດນີ້ ໂອ້ ປີ້ນຈົບເຈືອແນ່ ຄໍເສື້ອທີ່ແລ້ວ ຜູ້ສາວຈັ່ງບໍ່ມັກນະ. ໂອ້ຍ ເສື້ອມັນບໍ່ໄດ້ປີ້ນ. ບໍ່ຮ້ອນບໍ່? ຮ້ອນແຫຼະ. ຮ້ອນ. ໃຊ່ ຮ້ອນ. ເດີ ຜູ້ບ່າວທອງໃສ ພີ່ນ້ອງເອີຍ ເພິ່ນຈັດງານນີ້ແຫຼະ ມາຕອນນີ້ ມື້ອື່ນເນາະ ບຸນ. ໂອ້ ມື້ອື່ນບໍ່? ໂດຍ ມື້ບຸນ. ມື້ອື່ນ ນີ້ຄົນໄທຫຼາຍ ມື້ອື່ນຍັງຫຼາຍ. ມື້ອື່ນນະຄົນຫຼາຍບໍ່? ໂດຍ ເພິ່ນເອີ້ນບຸນອີ່ຫຍັງອັນນີ້ຫາ? ຄືປະເພນີກັນແຫຼະ ປະເພນີວ່າເຂົ້າສາກຫຍັງ ລູກຍັງບໍ່ເຂົ້າໃຈ. ໂອ້ ເຈົ້າກໍບໍ່ຮູ້ກັນ. ໂດຍ. ເພາະວ່າບຸນມັນຄົນລະບ້ານ. ໂດຍ ພີ່ນ້ອງເອີຍ. ເຫັນລົດຢູ່ຕິ ແຕ່ແມ່ບຸນໄປໃສເດ້? ໂດຍ ແນມຫາເນາະນີ້. ແນມຫາຢູ່ ຍ່າງມາແຕ່ພຸ້ນ ເຫັນເພິ່ນກໍເລີຍ ໂດຍ ຄິດວ່າຢູ່ທາງພຸ້ນເນາະ ຖ່າຍຮູບນຳ. ບໍ່ ຄິດວ່າແມ່ບຸນຖ່າຍຮູບຢູ່ທາງພຸ້ນ. ໂດຍ. ມາຮອດທອງໃສແລ້ວພີ່ນ້ອງເອີຍ. ຄິດວ່າເອົາເມຍແລ້ວຊິດອກ ບໍ່ໄດ້ມາຫາແຕ່ດົນແລ້ວ. ໂດຍ. ແລ້ວກໍໂດຍຊ່ວງນັ້ນໂທລະສັບກໍເສຍ. ມັນເປັນຫຍັງໃຫ້ຜູ້ສາວວ່າຈັກ? ບໍ່ ມັນເຫ່ຍ ຂີ່ລົດແລ້ວໄປຕັດໄມ້ຫຍັງມັນເຫ່ຍ. ນະ ຈັ່ງໃດບັດນີ້ ຈັ່ງໃດມັນກໍເຫ່ຍອີກແລ້ວນີ້. ຮັກສາດີເດີ ໃຊ້ວ່າຊື້ໃໝ່ບໍ່? ກໍເລີຍບໍ່ໄດ້ຕິດຕໍ່ຜູ້ສາວເລີຍ ບໍ່ໄດ້ເມຍ ຍ້ອນໂທລະສັບເຫ່ຍ. ຊື້ໃໝ່ແລ້ວ. ຊື້ເທົ່າໃດ? 2 ລ້ານ. ໂດຍ. ເອົາ ດີແລ້ວແຫຼະ ຊິໄດ້ຕິດຕໍ່ ຊິໄດ້ຄຸຍຜູ້ແຊບຜູ້ສາວ. ຕອນທີ່ວ່າງຽບໄປນະ ທອງໃສໂທລະສັບເຫ່ຍ ພີ່ນ້ອງເອີຍ. ໂດຍ. ກໍເລີຍບໍ່ໄດ້ຕິດຕໍ່ຫາແມ່ບຸນ ບັດເພິ່ນໄດ້ໂທລະສັບແລ້ວເພິ່ນຕິດຕໍ່ຫາ. ໂດຍ. ແມ່ກໍມາດຸຢູ່ ແຕ່ວ່າບໍ່ໄດ້ເຂົ້າໄປຫາເຈົ້າ ເພາະວ່າ ໂດຍ ຟ້າວເມືອຟ້າວມາ ໂດຍ ແລ້ວກໍຕິດຕໍ່ລາວບໍ່ໄດ້. ໂດຍ ໂດຍ ເຂົ້າໃຈຢູ່ ໂດຍ. FC ວ່າຄືບໍ່ຂ້າມໄປຫາທອງໃສ ທອງໃສລາວກໍເຮັດວຽກຢູ່ທົ່ງໄຮ່ທົ່ງນາໄປກໍບໍ່ພໍ້ກັນ ພີ່ນ້ອງເອີຍ. ໂດຍ. ຄືແບບນີ້ມີໂທລະສັບກໍເຮົາມາແຫຼະ. ໂດຍ. ໃຫ້ເພິ່ນມາ ມີໂທລະສັບກໍຮູ້ ໄປທົ່ງນາກໍໂທກໍຮູ້ ນີ້ມີໂທລະສັບ ໄປທາງໃດກໍຮູ້ນີ້. ເປັນຈັ່ງໃດ ໄດ້ຕິດຕໍ່ຫາທາງລູກຢູ່ບໍ່? ແຕ່ໂທລະສັບກໍບໍ່ຕິດຕໍ່ເລີຍແຫຼະ ບໍ່ມີເຟສໃຜເລີຍ ໂທກະ. ແມ່ບຸນກໍບໍ່ໄດ້ເຂົ້າໄປແຕ່ດົນແລ້ວ ແມ່ບຸນນະ. ໂດຍ ກະຄິດຢູ່ດອກ ກະແບບຄິດໄປກະຈັກຊິຈັ່ງໃດເນາະ ກະບໍ່ເຮັດຫຍັງບໍ່ໄດ້ ໂດຍກະ. ຄິດຮອດກໍອົດເອົາເນາະ. ໂດຍ. ປາເຂົາລ້ຽງແຫຼະ ເຂົາຢາກລ້ຽງເນາະ ໂດຍກະ ຢາກໄດ້ພັດບໍ່ໃຫ້ຕິ ໄດ້ກໍບໍ່ໃຫ້. ກໍເລີຍໃຫ້ເຂົາລ້ຽງຊະເນາະ. ໂດຍ. ເຂົາລ້ຽງໄດ້ອີກດອກເນາະ. ໂດຍ. ເອົາ ບໍ່ເປັນຫຍັງ ເອົາເມຍໃໝ່ກໍໄດ້ລູກ. ຍາມ ໂດຍ ບັດຄິດຢາກໄປຫາກໍຈະໄປຫາເພິ່ນເນາະ. ໂດຍ ໂດຍ. ໄປຍ່າງເລາະເບິ່ງນຳກັນ ໄປທອງໃສໄປ. ໂອ້ ນີ້ນະພີ່ນ້ອງ ໂອ້ ເພິ່ນຕົກແຕ່ງງາມອີ່ຫຼີ ອັນນີ້ພີ່ນ້ອງເອີຍ. ໂອ້ ບ່າວທອງໃສພີ່ນ້ອງເອີຍ ພຸ້ນນະ. ໂອ້ ເພິ່ນຕົກແຕ່ງງາມອີ່ຫຼີເນາະພີ່ນ້ອງເນາະ. ໂອ້ ຍັງໄງ ໂອ້ ໂອ້ ທາງເພິ່ນຈັດງານພຸ້ນເດ້. ແມ່ນວ່າຕອນເຂົາດຶງຂຶ້ນນະ ເຊືອກນະ. ທາງພໍ່ບ້ານເພິ່ນພີ່ນ້ອງເອີຍເນາະ. ໂດຍ ສະບາຍດີ. ປ້າ ເຕີ ຄືມາຈັດງາມແທ້ນີ້ເນາະ. ອະລັງການເຕີບ ອະລັງການເຕີບເນາະ. ເບິ່ງລະ ໃສ ໂອ້ ເພິ່ນເອົາຂຶ້ນແລ້ວບໍ່ ຫຼືວ່າແນວໃດ? ຂໍອະນຸຍາດເດີ ຂໍອະນຸຍາດ. ອັນນີ້ໄດ້ເອົາຂຶ້ນ ຫຼືວ່າທົດລອງ? ລອງ ລອງ. ໂອ້ ລອງແລ້ວ ມື້ອື່ນເອົາລົງມາອີກ. ໂອ້ ມື້ອື່ນເອົາລົງມາແລ້ວຍັງຊິແຕ່ງໂຕນີ້ເດ້. ໂອ້ ລອງ ຢ້ານວ່າເພິ່ນຊິຂຶ້ນຫຼືບໍ່ຂຶ້ນ. ແມ່ນ ລອງເຮັດ ລອງສາທິດເບິ່ງ. ນີ້ເດ້ ນີ້ເດ້ ຂາມັນ. ຢູ່ດີມີແຮງ ຊິວາງໃສ່ຫັ້ນ ແລ້ວກໍຊິຕົກແຕ່ງໂຕະນີ້ ໂຕະ ຕົກແຕ່ງ ແລ້ວກໍຊິວາງໄວ້ນີ້ກ່ອນ. ແຕ່ງເບິດນີ້ ແຕ່ງແບບນີ້ແຫຼະ ແຕ່ງ ໂອ້ ມື້ອື່ນນີ້ນະ. ເພາະວ່າຜູ້ແຕ່ງເພິ່ນເມືອແລ້ວ. ໂດຍ ໂດຍ. ຈັກໜ້ອຍເພິ່ນມາ. ໂອ້ ເພິ່ນນີ້ກໍງາມຢູ່ເດ້ເນາະ. ໂດຍ ງາມຢູ່. ງາມຢູ່ໃດ໋. ໂອ້ ອັນນີ້ເພິ່ນທົດລອງເບິ່ງ. ແມ່ນ ທົດສອບເບິ່ງວ່າ ໂດຍ ມັນບໍ່ມີອັນເກະກະບໍ່. ເຈົ້າບໍ່ເປັນ ເຈົ້າບໍ່ເປັນ ບໍ່ຈັກຊິເຮັດ ນີ້ກໍເລີຍ ໂດຍ ໂອ້ ເບິ່ງ ຫຍັບເຂົ້າມາເບິ່ງໃກ້ໆກັນ ມາພີ້ທາງພໍ່ບ້ານ. ເຈົ້າ ງາມປານໃດລະ ຟ້າວເຮັດ. ໂອ້ ຜູ້ດຽວໄດ້ເຮັດ ເຂົາດີ. ໂອ້ ແມ່ນບໍ່? ໂອ້ ອັນນີ້ກໍຮຽບຮ້ອຍເນາະ. ແລ້ວແລ້ວ. ຮຽບຮ້ອຍເບິດເລີຍ. ອັນນີ້ກໍເພິ່ນເອົາຂຶ້ນແລ້ວ ພຸ້ນແລ້ວເພິ່ນຊິມ້າງລົງ. ແມ່ນໆໆ. ໂອ້ ເພາະວ່າອີງໃສ່ວ່າຢ້ານມັນໜັກຕົວນັ້ນເດ້. ໂອ້ ມັນຕ້ອງມີຂັ້ນຕອນການຮັບຕອນໜຶ່ງ ແລ້ວກະສົ່ງໄປຜູ້ຖືເທິງ. ໂອ້ ໂດຍ ມັນຊິມີຄວາມສະດວກ. ເອົາ ພີ່ນ້ອງ ຖ້າເບິ່ງຖ້າຊົມນຳກັນ ມື້ນີ້ຄືເພິ່ນທົດລອງ. ອັນນີ້ກໍຄືເຈົ້າພາບໄດ໋ນີ້. ເຈົ້າພາບ ເຈົ້າພາບເພິ່ນເນາະ ໂດຍ. ເພາະວ່າສາມຍອດຕ້ອງສາມຖົງ. ໂດຍ ໂດຍ. ຄືສະຕາງທີໜຶ່ງ ເພິ່ນຊິຍົກຂຶ້ນຕອນຈັກໂມງນີ້? ທຳມະດາເຮົາສູດແຫ່ແລ້ວຮຽບຮ້ອຍ 7 ໂມງ. ຕອນປະມານ 7 ໂມງເຊົ້າ. ນີ້ແມ່ນ 7 ມັນ 7 ໂມງແລງມື້ອື່ນ. ໂອ້ ກາງຄ່ຳເດ້. ຊິຍົກຕອນກາງຄືນບໍ່? ແມ່ນໆ. ອ້າວ ຕອນກາງເວັນນີ້ປະມານນີ້ 3 ໂມງນີ້ຊິແຫ່. ແຫ່ແລ້ວສູດຊອຍເລີຍ ເລີ່ມເລີຍນະ ຍົກຕົວຢ່າງງ່າຍໆນະ. ວຽນວັດເນາະ ສາມຮອບ. ເພິ່ນຊິຍົກພ້ອມກັນເລີຍສາມຊໍ່ນີ້ ຄືຕອນ 7 ໂມງແລງ. ເຈົ້າ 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 ແມ່ນໆໆ. ໂອ້ ເອົາ ພີ່ນ້ອງ ຖ້າເບິ່ງຖ້າຊົມນຳກັນເດີເນາະ. ມື້ນີ້ ອັນນີ້ເພິ່ນທົດລອງ ໂອ້ ງາມເນາະ. ເອົາແລ້ວເບິດໄປ ລອງນາກທີ່ເພິ່ນ ເກືອບບໍ່ແລ້ວ ເກືອບບໍ່ແລ້ວ. ໂອ້ ນະ ເຮັດຜູ້ດຽວເນາະ. ຜູ້ດຽວ. ນະ ໄປຊຸມປະຕູລົງມາ. ໂອ້ ນີ້ຄືອັນນາກທີ່ເພິ່ນເຮັດໃໝ່. ຍັງບໍ່ທັນໄດ້ທຳຄວາມສະອາດຢູ່ເນາະ. ຍັງໆໆ. ແຕ່ວ່າເພິ່ນຢາກເຮັດຕົວນີ້ກ່ອນ ແລ້ວຈັ່ງຊິທຳຄວາມສະອາດນຳຫຼັງ ຊີ້ບໍ່? ໂດຍ ແມ່ນໆ. ໂອ້ ບາຍໄດ້ອີກບໍ່? ໄດ້ບໍ່ເປັນຫຍັງ. ໂອ້ ດຽວເພິ່ນແຕ່ງມາ ໃສຄືຍັງສ່ຳເກົ່ານີ້ ອອກມາສ່ຳໃດ? ອອກແລ້ວ ໃກ້ເຕີບໃດ໋. ໂອ້ ນີ້ເຂດເກົ່າ ນີ້ເຂດເກົ່າ. ໂອ້ ນີ້ບໍ່ເຂດເກົ່າເພິ່ນ. ໂດຍ ໂອ້ ນີ້ເນາະ. ໂອ້ ເຮັດຜູ້ດຽວເພິ່ນ ຖືວ່າເໝາະສົມ. ໂອ້ຍ ດີໃຈແຮງອີ່ຫຼີ ໃກ້ແລ້ວແມ່ເອີຍ. ໂດຍເນາະ ນີ້ເພິ່ນ ສົມຄວາມມຸ່ງມາດຂອງເຮົາອີ່ຫຼີ. ໂດຍ ໃຄແນ່ແຕ່ວ່າຜູ້ມີໃຈບຸນສຸນທານມາພົບມາພໍ້ ຄັນວ່າຊັ້ນ ໂອ້ຍ ຊິບໍ່ແລ້ວແລ້ວ. ໂດຍ ໃຄແນ່ຜູ້ທີ່ມີສັດທາ ໂດຍ ຜູ້ທີ່ຈິດໃຈດີ ໂດຍ ເຫຼື້ອມໃສ ສາທຸເນາະ ມາພົບມາພໍ້ ກະເປັນຈັ່ງບຸນໄດ້ຮ່ວມກັນ. ໂດຍ ເນາະ ນີ້ເດ້ຜູ້ນຳບຸນມາຝາກ. ນີ້ແຫຼະ ແມ່ນເພິ່ນນີ້ ນີ້ແຫຼະ ນີ້ຜູ້ນຳບຸນມາຝາກ ພີ່ນ້ອງເອີຍເນາະ. ຕົ້ນແບບ ລາວກໍອີ່ມບຸນເດ້ນີ້ ເບັງອຶ້ງລຶ້ງບາດນີ້. ໂດຍ ຕອນມາແລກໆນະ ຈ່ອຍເນາະ. ແມ່ນ ມາບັດນີ້ອ້ວນຂຶ້ນເດ້. ແມ່ນໆໆ ຊິສ່ຳພໍ່ບ້ານເລີຍ. ໂອ້ ຄັກແລ້ວເພິ່ນ ແລະຕົ້ນແບບນີ້ກໍຖືວ່າໄດ້ມານຳເພິ່ນ. ໂດຍ ເນາະ ນຳທາງມາເນາະ. ເປັນເບື້ອງຕົ້ນກໍແມ່ນກ່ອນແມ່ອຸ່ນຊິໄດ້ມາເຫັນບ້ານນີ້ ມາພົບມາພໍ້ບ້ານນີ້ ກໍແມ່ນມາສົ່ງເພິ່ນ. ແມ່ນ ມາສົ່ງເພິ່ນ ແລະມີຜູ້ແນະນຳກຳຊັບໃຫ້ແມ່ບຸນນີ້ເຂົ້າມາທາງນີ້ເດີ ມັນຈະງ່າຍວ່າຊັ້ນ. ໂດຍ ນີ້ກໍພໍດີມີພີ່ມີນ້ອງຢູ່ໃນບ້ານນີ້ແດ່ເນາະ. ໂດຍ ກໍເລີຍສືບທອດມາເນາະ. ເຈົ້າ ຄືລາວກະບາບກັບບຸນມາພ້ອມກັນມື້ນະ ທອງໃສ ໂອ້ຍ ປະກັບເມຍ ດີໃຈ ບັດມາສ້າງບຸນທັງພີ້ກໍໄດ້ບຸນບາລະມີເພີ່ມໄປອີກ. ໂດຍ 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 ສ້າງບຸນໄວ້ຫຼາຍໆ ຊິໄດ້ເມຍງາມໆຕໍ່ໄປມື້ໜ້າ. ໂດຍ ດີໃຈຫຼາຍ ໂອ້ຍ ດີໃຈເນາະ ໄດ້ອັນ ເລັ່ງດ່ວນ. ໄປເລາະເບິ່ງຂ້າງນັ້ນນຳ. ມາ ມາ ເນາະ ຄຸມຜູ້ດຽວ ມືດຽວ 10 ຕົວແຂນຢູ່ເທິງນີ້ໄດ ເຮັດ ນີ້ເດ້ພີ່ນ້ອງ ເພິ່ນເຮັດກໍຖືວ່າງາມຢູ່ເນາະ. ເລັ່ງດ່ວນພີ່ນ້ອງ. ຫຼັງຈາກແລ້ວເພິ່ນກໍຊິມ້າງລົງມາເນາະ. ມ້າງແທ້. ໂອ້ ຊິເກັບທຸຍອີ່ຫຍັງຄັກແນ່ເບິດ ແລ້ວກໍຊິມ້າງ. ນີ້ເດ້ ໜ້າຕ່າງພີ່ນ້ອງເນາະ ທີ່ວ່ານີ້ເພິ່ນຕົກແຕ່ງໃໝ່ເບິດເລີຍເນາະນີ້ເນາະ. ໂດຍ ໃໝ່ເບິດ ໃໝ່ເບິດ. ແລ້ວຮູບຮ່າງໂສມຊົງນີ້ແມ່ນໃໝ່ເບິດ. ໂດຍ ເນາະ ໃໝ່ເບິດ. ມື້ນີ້ຄືມື້ເລີ່ມ ມື້ອື່ນນີ້ຄືມື້ຕັ້ງເນາະ. ແມ່ນ. ມື້ອື່ນນີ້ເປັນວ່າມື້ຕັ້ງແລ້ວ ເພິ່ນຊິຄົບງັນແນວໃດ? ມື້ອື່ນນີ້ມີຫຍັງການທີ່ວ່າ ມີໝໍລຳເລື່ອງ. ໂດຍ ແມ່ນ. ໂອ້ ໃສຮ້ານໝໍລຳເລື່ອງ ທັນໄດ້ມາບໍ່? ເຂົາທັນມາ. ຊິມາຕັ້ງທາງໃດຄືວ່າ? ພຸ້ນ. ໂອ້ ຂ້າງທາງເຮົາຈອດລົດພຸ້ນບໍ່? ໂດຍ ໂດຍ ແມ່ນໆ ທີ່ມາທາງນັ້ນແຫຼະ ເພື່ອທີ່ມາເຮັດເນາະ ຈັ່ງຊັ້ນແຫຼະ. ໂດຍ ມື້ອື່ນນີ້ກໍຖືວ່າ ມີໝໍລຳເລື່ອງ ໂດຍ ມາ ມີໝໍລຳເລື່ອງ ມາຄະນະ ມາແຕ່ທາງໃດເນາະ? ຄະນະອັນນ່າ ເພັດນະຄອນ ເພັດນະຄອນ ເພິ່ນຢູ່ທາງໃດ ເມືອງໃດ? ຈຳປາສັກ ໂອ້ ທາງປາກເຊ ຄະນະເພັດນະຄອນ ເພັດນະຄອນທາງປາກເຊ ຄື ອັນນີ້ບ້ານເພິ່ນ ທາງບ້ານເຮົານີ້ກໍມີບຸນຄືກັນໄດ໋ ເດືອນໜ້ານີ້ ບໍ່ ພໍ່ຊາກະ ຄັນມີເວລາກໍໄປເບິ່ງແດ່ເດີ ນ້ອງໃສເອີຍ ບຸນບັ້ງໄຟ ວັນທີ 12 ເດືອນເມສາ ຄິດວ່າຊິໄປຢູ່ເດ້ຫັ້ນ ລອງໄປເບິ່ງດູ ບ້ານໂຄກ ຄິດວ່າຊິໄປເດ້ ໂດຍ ຢາກໄປຢູ່ ຢາກໄປ ຈະຕ້ອງໄປ ຄັນບໍ່ຍາກບໍ່ຊາເນາະ ເຮົາກໍບໍ່ໄດ້ວ່າຫຍັງ ຄືວ່າໃນການເຮັດນີ້ກໍຖືວ່າຢາກວ່າໂອເຄເດ້ ຈົບງາມເຕີບເດ້ ໂດຍ ເນາະ ຈົບງາມເຕີບ ກໍໂອເຄຢູ່ ງາມຢູ່ ຈົບງາມເຕີບ ສົມເຮົາຕົກແຕ່ງເອົາຫັ້ນແຫຼະ ລວມທັງເບິດທັງມວນນີ້ ລວມທັງເບິດທັງມວນ ໄດ້ຈົດຢູ່ບໍ່ ການໃຊ້ຈ່າຍລວມທັງເບິດ ກໍໄດ້ຈົດແຫຼະ ໄດ້ຈົດ ລວມທັງໝົດນີ້ ມັນເປັນວົງເງິນທີ່ວ່າ ແຕ່ວ່າແມ່ນຳພາມານີ້ກໍຖືກຢູ່ 61 ລ້ານ 9 ແສນ ສະເພາະເງິນທາງຊຸມເຮົາບໍ່? ໂດຍ ໂດຍ ແມ່ນເນາະ ມັນກໍຖືກຢູ່ 100 ປາຍກວ່າລ້ານ ໂອ້ 138 ລ້ານ ຢູ່ໃນນີ້ບໍ່? ໂດຍ ແມ່ນ ໂອ້ ສະເພາະເງິນທາງຜູ້ໃຫຍ່ໃຈສັດທາທາງເຮົານີ້ 61 ລ້ານ 61 ລ້ານ 9 ແສນ ໂອ້ 61 ລ້ານ 9 ແສນ ອັນນີ້ກໍຄືເງິນຈາກຜູ້ໃຫຍ່ໃຈສັດທາເນາະ ເພິ່ນລວບລວມເປັນເງິນກີບ 61 ລ້ານ 9 ແສນ ເຈົ້າ ບັດນີ້ເງິນທາງເພິ່ນອີກ ລວມແລ້ວຮ້ອຍເທົ່າໃດ? 138 ລ້ານ ໂອ້ 138 ລ້ານ ກໍຕົກຢູ່ ໄລ່ຊະ ອັນ 2 ແສນຊະເນາະ ຄັນເປັນເງິນບາດເນາະ ຄັນເປັນເງິນບາດຕົກຢູ່ 2 ແສນກວ່າໆ 2 ແສນກວ່າ 2 ແສນ ພີ່ນ້ອງເນາະ ໃນສິມ ບັດນີ້ຫຼັງຈາກແລ້ວ ແລ້ວເພິ່ນຊິຕົກແຕ່ງທາງໃນອີກບໍ່ ຫຼືວ່າຈັ່ງໃດ? ໂຕນີ້ບໍ່? ໂຕນີ້ນີ້ຄິດວ່າຈະຊິຕົກແຕ່ງທາງໃນ ເພາະວ່າມັນເປັນຈັ່ງຊີ້ເນາະ ໄປຍ່າງໄປພຸ້ນກໍໄດ້ ກະໄດ້ລົມກັນກັບຊ່າງຢູ່ ເພາະວ່າມັນເປັນຄານເທິງພວກເຮົານີ້ເນາະ ມັນເປັນໄມ້ຫັ້ນນະ ແຕ່ວ່າເສົານີ້ແຕ່ກີ້ເນາະ ມັນກະ ມັນບໍ່ເທົ່າກັນ ແຕ່ວ່າພວກເຮົາຈະຊິໃສ່ເພດານທາງນີ້ ໜ້າຕ່າງນີ້ ເພາະວ່າໂຕນີ້ມັນຕ່ຳມັນສູງກັບໂຕນັ້ນ ແລ້ວຊິມາເຮັດເພດານຈັ່ງຊີ້ນີ້ ມັນຈະເຮັດບໍ່ໄດ້ເນາະ ມີແຕ່ຊິໃສ່ໂຕນີ້ ເພດານໂຕນອກນີ້ ໂດຍ ນີ້ຊິໃສ່ໂຕນີ້ ໃສ່ແອບເລີຍເທິງໆ ຕີເອັນຕາມທວນເລີຍ ໂດຍ ນີ້ກໍໄດ້ລົມກັນກັບຊ່າງແລ້ວເນາະ ເພາະວ່າ ກໍຖືວ່າງາມຢູ່ເນາະ ຄັນເພິ່ນມ້າງເພິ່ນຫຍັງອອກກະ ມັນກະຊິ ມ້າງອອກມາກໍ ໂອ້ຍ ງາມໆ ນີ້ມັນ ນີ້ ໂດຍ ຊົງໆ ນີ້ ມື້ນີ້ມາຮອດໄວ ແມ່ກໍເລີຍໄດ້ລົງມາ ໂດຍ ໂດຍ ສະບາຍດີເດີ ທັກທາຍເດີ ງາມຫຼາຍ ງາມໆ ຂ້າພະເຈົ້ານີ້ຄິດວ່າຊິບໍ່ໄດ້ສ່ຳນີ້ເດ້ເນາະ ອັນນີ້ໃຄແນ່ ໄດ້ຊ່າງ ໄດ້ຊ່າງມີສີມືແດ່ ມາປັບປຸງໃໝ່ ໂດຍ ເພື່ອໃຫ້ມັນມີສົມຊົງ ໂດຍ ເນາະ ແດ່ ແລ້ວກະຕິດພັນກັບຜູ້ໃຈບຸນສຸນທານນັ້ນແຫຼະ ວ່າຊັ້ນຊະ ໂດຍເນາະ ອະນຸໂມທະນາບຸນ ສາທຸ ຊ່ວຍເນາະ ເປັນປັດໄຈເງິນທອງຕ່າງໆ ໂດຍ ອັນນີ້ຂ້າພະເຈົ້າກໍຂໍຂອບອົກຂອບໃຈນຳຜູ້ໃຫຍ່ໃຈບຸນເນາະ ທີ່ມີຄວາມສັດທາ ໄດ້ມີການຊ່ວຍເຫຼືອບໍລິຈາກ ແລະ ວົງເງິນຈຳນວນມາກມາຍຫັ້ນແຫຼະ ຄັນຊິເວົ້າເນາະ ສູງຫັ້ນແຫຼະ ໂດຍ ແຕ່ວ່າຂ້າພະເຈົ້າໃນນາມຕາງໜ້າໃຫ້ແກ່ອຳນາດການປົກຄອງທ້ອງຖິ່ນເນາະ ກໍຂໍສະແດງຄວາມຮູ້ບຸນຄຸນນຳພໍ່ໆ ແມ່ໆ ພີ່ໆ ນ້ອງໆ ໂດຍ ທີ່ຢູ່ທາງຕ່າງປະເທດເນາະ ໂດຍ ທີ່ໄດ້ມີຈິດສັດທາ ຈິດອາສາ ຊ່ວຍເຫຼືອບໍລິຈາກຝາກໃຫ້ທັງພີ້ ກໍຂໍ ໂດຍ ໃຫ້ມີຄວາມຈະເລີນຍິ່ງຍືນນານຫັ້ນແຫຼະເນາະ ໂດຍ ສາທຸ ໃຫ້ບຸນຄ້ຳນຳສູ່ເນາະ ໂດຍ ອັນນີ້ກໍສະຫຼະເວລາມາໄດ້ ແບບວ່າຢາກມາອັບເດດ ຢາກໃຫ້ທາງຜູ້ໃຫຍ່ໃຈສັດທາເພິ່ນໄດ້ເບິ່ງຫັ້ນແຫຼະວ່າ ມັນຊິເປັນຈັ່ງໃດ ມັນງາມບໍ່ ຫຼືຈັ່ງໃດ ວ່າເຮົາເຮັດແລ້ວ ແລ້ວເພິ່ນຢາກມາໃຫ້ເພິ່ນເບິ່ງ ກໍເລີຍສະຫຼະວຽກທາງນັ້ນວ່າ ໄປໃຫ້ໄດ້ ວ່າຊັ້ນແຫຼະ ເຈົ້າໆ ທາງນີ້ກໍໄດ້ ພໍດີອັນ ກໍເລີຍວ່າ ເອົ້າ ມື້ນີ້ມາຮອດກໍແຕ່ບ່າຍໂມງເຄິ່ງ ມື້ນີ້ອອກແຕ່ບ້ານ 9 ໂມງ ກໍເລີຍມາຮອດ ແລ້ວກໍມາອັນແວ່ເຮືອນແມ່ອຸອິນປອນຫັ້ນ ໂດຍ ກໍເລີຍວ່າ ເອົາ ເຂົ້າໄປອັບເດດເພິ່ນເບິ່ງ ບັດຕອນເພິ່ນຍົກຍອດຊໍ່ຟ້າ ເຮົາກໍຈັ່ງມາອັບເດດອີກເນາະ ໂດຍ ອັນນີ້ຄືເພິ່ນທົດລອງ ກະກຽມ ອັນນີ້ຄືຖົງຍອດ ທີ່ວ່າເວລາເຮົາຍົກຂຶ້ນເນາະ. ໂດຍ ຕໍ່ຍອດ ເຈົ້າພາບເພິ່ນຕໍ່ຍອດ ຜູ້ໃດອັນຢາກມີໃຈໃສສັດທາມາປ່ອນຖົງ ພີ່ນ້ອງນີ້. ທອງໃສກໍຢ່າລືມປ່ອນເດີລະ ຢາກໄດ້ບຸນຫຼາຍ ແລ້ວແຕ່ປັດໄຈເນາະ ໃຈສັດທາ. ໂດຍ ອັນນີ້ກໍຕາມທີ່ເຄີຍເຫັນມາ ພີ່ນ້ອງເພິ່ນກໍຊິດຶງຂຶ້ນເນາະ. ຖ້າເບິ່ງຖ້າຊົມນຳກັນພີ່ນ້ອງ. ສະໄຫຼຂຶ້ນເທື່ອລະໜ້ອຍ. ໂດຍ ນີ້ແຫຼະ ສະໄຫຼຂຶ້ນເທື່ອລະໜ້ອຍ ອັນນີ້ ແຕ່ມີຜູ້ຮອງຮັບຢູ່ໃນຫັ້ນ. ໂດຍ ແຕ່ວ່າອັນນີ້ໄຄຢູ່ມັນຕ່ຳເນາະ. ແມ່ນ ບາງບ່ອນເຮົາເຫັນສູງໃຫຍ່ ແມ່ນ ຜູ້ສ່ຳຫຼັກຫັ້ນນະ. ໂອ້ຍ ກໍມີ ເພິ່ນເອົາຂຶ້ນ ອັນນີ້ກໍ ໂອ້ ສ່ຳນີ້ກໍສາທຸແລ້ວ ພີ່ນ້ອງເອີຍ. ເພາະວ່າມັນກະເປັນຫຼາຍເງື່ອນໄຂທີ່ວ່າບໍ່ເຮັດໃຫ້ພວກເຮົານີ້ມ້າງໄດ້. ໜຶ່ງມາມັນກະໄດ້ປຶກສາກັບເຖົ້າແກ່ແນວໂຮມຜູ້ມົງກຸນສົນທິ ໂດຍ ວ່າວັດນີ້ມັນກະເປັນວັດເກົ່າແກ່ ແລະ ແຕ່ລະສິມນີ້ເພິ່ນວ່າມີບື ແຕ່ບູຮານນະການເພິ່ນເຮັດແຕ່ກີ້ຫັ້ນນະ. ໂດຍ ແລ້ວພວກເຮົານີ້ບໍ່ມີຄວາມສາມາດຈະຊິໄປແຕະຕ້ອງອັນເກົ່າອັນເດີມ ມີແຕ່ວ່າຕົກແຕ່ງໃຫ້ມັນຢູ່ໃນສະພາບຈົບງາມ. ໂດຍ ຫັ້ນນະ ແຕ່ເກົ່າໆເລີຍນີ້. ໂດຍ ແຕ່ກີ້ນີ້ເພິ່ນເອົາຮູບເງົາມາຖ່າຍແຕ່ປະມານ 40 ກວ່າປີມາຫຼັງນີ້ ບໍ່ຕິດເດ້. ແລ້ວມີຄົນຜູ້ໜຶ່ງແມ່ຕ້ອງຊື່ລາວນີ້ ສັກປັບໆຢູ່ໃນນີ້ ເພິ່ນບໍ່ໄດ້ຄອບຫັ້ນນະ ເພິ່ນບໍ່ທັນໄດ້ອັນນັ້ນປານໃດເນາະ. ບໍ່ຮູ້ວ່າຢູ່ໃນນີ້ມັນສັກສິດປານໃດ. ໂດຍ ຈັ່ງຊັ້ນນະ ຜູ້ຮູ້ ພວກເຮົານີ້ຮູ້ການເລົ່າຂານຂອງຜູ້ເຖົ້າຜູ້ແກ່ຜູ້ໃຫຍ່ ແລ້ວກໍເລີຍບໍ່ມີຄວາມສາມາດທີ່ຈະທຸບມ້າງຫັ້ນນະ. ໂດຍ ເລີຍປັບປຸງເອົາໃຫ້ມັນງາມ ປັບປຸງເອົາ ຄັນຢາກໄດ້ໃຫຍ່ກໍຄືກວມອອກເນາະ. ໂດຍ ໂດຍ ແມ່ນໆ. ໂດຍ ນີ້ ເພາະວ່າພໍດີເລີຍ ຈັງຫວະພໍດີ ພໍດີແມ່ບຸນມາພໍ້ພໍດີ. ໂດຍ ກໍຖືວ່າບຸນມາຮອດເນາະ. ທອງໃສກໍຖືວ່າໄດ້ບຸນຫຼາຍເດ້ພີ່ນ້ອງເອີຍ ທາງທອງໃສກໍໄດ້. ໃຫ້ໄດ້ເມຍຜູ້ຮູ້ໄດ້ສູ້ຜູ້ງາມເດີທອງໃສເດີ. ໄດ້ເມຍງາມໆ ລະຫວ່າງເມຍງາມກັບເມຍດີ ຊິເອົາຕົວໃດ? ເມຍດີເນາະ. ເອົາເມຍດີ ຂີ້ຮ້າຍຢ່າມັນບໍ່? ຂີ້ຮ້າຍຢ່າມັນ. ຖືກແລ້ວ ຢູ່ນຳກັນໄດ້. ຖືກແລ້ວ ຖືກແລ້ວ. ຂີ້ຮ້າຍງາມກໍບໍ່ເປັນຫຍັງ ກໍ ລາວກໍເຂົ້າໃຈແລ້ວເນາະ ລາວມີປະສົບການແລ້ວເດ້. ໂດຍ ຜິດຫວັງຄັ້ງໜຶ່ງເດ້. ຢ່າມັນ ເຂົາບໍ່ໄດ້ວ່າເອີ້ນອົກຫັກດອກ ເຂົາເອີ້ນຜ່ານປະສົບການ. ສ່ຳເຈົ້ານີ້ນັບໜຶ່ງໃໝ່ຍັງໄດ້ຢູ່ດອກ. ຍັງນ້ອຍຍັງໜຸ່ມເນາະ ອາຍຸ 20 ປາຍປີ ບໍ່ເປັນຫຍັງ. ບໍ່ເປັນຫຍັງດອກ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຍັງບໍ່ແມ່ນມື້ເພິ່ນເນາະ ອາດຊິເປັນມື້ອື່ນ ເຮົາກໍມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ ມື້ອື່ນພຸ້ນແຫຼະພີ່ນ້ອງ ຊິມາອັບເດດໃຫ້ໃໝ່. ມື້ນີ້ກໍທາງທອງໃສເພິ່ນກໍອອກມາ ທາງພໍ່ບ້ານເພິ່ນກໍຄືຊິອະລັງການຫຼາຍເຕີບຢູ່ດອກ ທາງບ້ານເພິ່ນເບິ່ງການຕົກແຕ່ງນີ້ ພີ່ນ້ອງນີ້ ເພິ່ນ ຕົກແຕ່ງເຮັດເດ້ ເພິ່ນຕົກແຕ່ງນີ້ເດ້. ຄືວ່າເຮັດໃຫ້ມັນສົມກຽດ ອັນນັ້ນ ພໍ່ຜູ້ໃຫຍ່ເຮົາມີສ່ວນຮ່ວມ ໂດຍ ມີສັດທາຮ່ວມ. ແຕ່ກີ້ກະແຕ່ລະປາງກໍບໍ່ໄດ້ຄ່ອຍເຮັດຈັ່ງຊີ້ ໃຫ້ມັນສົມກຽດເພິ່ນ ບໍ່ ນະ. ໂອ້ຍເນາະ ກໍໄດ້ບຸນກຸສົນນຳກັນນັ້ນແຫຼະເນາະ. ຕົກແຕ່ງ ຖືວ່າງາມເນາະ ຕົກແຕ່ງສວຍງາມ ປະດັບປະດາເອຍອງ ໂດຍ ສົມກຽດສັກສີເພິ່ນ. ຄິດວ່າຊິມີຜູ້ນຳເອົາພາບນິ່ງພາບເລື່ອນເພື່ອໄປອັນນັ້ນເດ້. ໂດຍ ຂ້າພະເຈົ້າກໍເລີຍວ່າ ໂອ້ ປ່ຽນແຜນໃຫ້ມັນງາມໆບ້ານເຮົານີ້ແຫຼະ ວ່າຊັ້ນຊະ ໃຫ້ມັນງາມບ້ານເຮົາ. ຄັນວ່າແລ້ວໄວຄືແຕ່ຊ່ວງນັ້ນແຮງຊິອັນ ໂດຍ ຜູ້ເບິ່ງຜູ້ຊົມມາກຫຼາຍກວ່າເກົ່າເນາະ. ໂດຍ ອັນນີ້ມັນກະຊິແລ້ວຕັ້ງແຕ່ເດືອນຫຍັງເຮົາເຂົ້າມານີ້? ໂອ້ຍ ເດືອນ ເດືອນຫຍັງ ເດືອນທີ ທອງໃສ ທີ 1 ເດືອນ 9 ບໍ່? ເດືອນ 9 ປະມານເດືອນ 9 ເນາະ. ເດືອນ 9 ເດືອນ 10 ແມ່ນ ຊ່ວງໜ້າຝົນ ປະມານຊ່ວງເດືອນ 9 ເດືອນ 10 ນີ້ແຫຼະ. ຄືວ່າມາເລັ່ງໄດ້ຕັ້ງແຕ່ງານເດືອນທີ 1 ເພາະວ່າໜ້າຝົນແຕ່ກີ້ກະມັນຕົກອີ່ຫຍັງກະເຮັດບໍ່ໄດ້ເນາະ. ຊ່າງກໍບໍ່ໄດ້ມາຈົນແລ້ວກ່ຽວເຂົ້າພີ່ນ້ອງ. ໂດຍ ແມ່ນ ອີງໃສ່ເຮົາເຮັດປູນ ແລ້ວມີຟ້າມີຝົນຕົກມາ ແລ້ວກະເພິ່ນກະ ໂດຍ ໂດຍ ກໍມາເລັ່ງຢູ່ໃນນີ້ແຫຼະ ເລັ່ງຢູ່ໃນນີ້. ເອົາ ພີ່ນ້ອງເອີຍ ກໍມີແຕ່ຖ້າເບິ່ງຮັບຊົມນຳກັນມື້ອື່ນ. ມື້ນີ້ກໍສຳລັບຄລິບນີ້ເຮົາກໍຊິເອົາປະມານນີ້ສາກ່ອນເນາະ. ທາງຜູ້ບ້ານເພິ່ນກໍເພື່ອເພິ່ນຈັດວຽກຈັດງານ ພີ່ນ້ອງເຮົາກໍເຂົ້າໃຈເພິ່ນເນາະ. ທາງເຮົາກໍຊິຂໍຈົບຄລິບເນາະ. ກ່ອນອື່ນກໍຂອບຄຸນຜູ້ໃຫຍ່ໃຈສັດທາທຸກໆທ່ານທີ່ໄວ້ເນື້ອເຊື່ອໃຈໃຫ້ເປັນສະພານບຸນໃຫ້ເນາະ. ຂໍອວຍພອນອວຍໄຊຜູ້ໃຫຍ່ໃຈດີທຸກທ່ານ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຂໍໃຫ້ຜົນບຸນທີ່ພວກທ່ານໄດ້ທຳມາ ກໍຂໍໃຫ້ກັບໄປຄ້ຳນຳສູ່ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ອາຍຸໝັ້ນຂວັນຍືນເນາະ. ສາທຸ. ຄລິບນີ້ໄປກ່ອນພີ່ນ້ອງ ສຳບາຍດີເດີ.